ອາໂລ ສະບາຍດີເນາະ, ມື້ນີ້ຈະມາແນະນຳວິທີການຕັ້ງຄ່າຟອນພາສາລາວ ແລະ ພາສາອັງກິດແບບອັດຕະໂນມັດໃນໂປຣແກຣມເວີດນະ. ເລີ່ມຕົ້ນເຮົາກໍເຂົ້າໄປເລີຍເນາະ, ເຂົ້າໄປທີ່ແທັບໂຮມເນາະ, ແທັບໂຮມ. ຫຼັງຈາກນັ້ນໃຫ້ເຮົາເລືອກມາທີ່ລູກສອນນ້ອຍໆຕົວນີ້ ຟອນ ຫຼືວ່າກົດຄອນໂທນດີກໍໄດ້ເນາະ, ຄລິກເຂົ້າໄປ. ຫຼັງຈາກນັ້ນເນາະ ໃນແທັບຂອງຟອນໃຫ້ເຮົາມາເລືອກໂຕຟອນນີ້ເນາະ, ຟອນໂຕນີ້ ໃຫ້ເລືອກເປັນທາມນິວໂຣມັນເນາະ, ເຂົ້າມາມັນຈະເປັນທາມນິວໂຣມັນເລີຍໂຕນີ້ນະ. ແລ້ວກະສະໄຕນີ້ກະເປັນເຣກູລາເນາະ, ແລ້ວກະໄຊນີ້ເປັນໄຊ 12 ມາດຕະຖານ. ສ່ວນຄອມແພັກເນາະ, ຄອມແພັກສະຄຣິບຟອນນີ້ ເຮົາກໍໃສ່ເປັນຟອນເພັດສະລາດໂອທີເນາະ, ໃນນີ້ຂ້ອຍກຳນົດໄວ້ແລ້ວ. ແລ້ວກະສະໄຕເບາະໄຊນີ້ເຮົາກໍກຳນົດຄືກັນເນາະ. ຫຼັງຈາກນັ້ນກຳນົດເບິດແລ້ວເນາະ, ໃນສ່ວນຂອງຟອນທັງສອງອັນນີ້ແລ້ວເນາະ, ເຮົາກໍມາໂຕເຊັດອາດດີຟໍນີ້ ແລ້ວເລືອກເປັນອໍດັອກຄິວເມັນນີ້ ຕິກ ກົດໂອເຄໄປເນາະ. ຫຼັງຈາກນັ້ນເຮົາກໍມາປິດໄມໂຄຣຊອບເວີດນີ້ເນາະ, ເພື່ອໃຫ້ມັນຣັນຂຶ້ນມາໃໝ່, ໃຫ້ມັນຄືນຄ່າໃໝ່ເນາະ, ໃຫ້ມັນປ່ຽນເປັນຄ່າໃໝ່, ເພາະນີ້ເຮົາບໍ່ຕ້ອງກົດເຊບ. ຫຼັງຈາກນັ້ນເຮົາກໍມາເປີດໃຊ້ງານເລີຍເນາະ, ເອີ້ນມາໃຊ້ງານເລີຍ ເວີດ. ອາດຊ້າໜ້ອຍໜຶ່ງເນາະ. ເນາະ, ຕົວນີ້ເປັນໂຕພາສາອັງກິດເລີຍເນາະ ທີ່ວ່າຕັ້ງຂຶ້ນມາ. ສຳຄັນເນາະ, ຖ້າເຮົາຢາກປ່ຽນເນາະ, ບໍ່ຢາກໃຫ້ມັນເປັນພາສາອັງກິດທາມນິວໂຣມັນນັ້ນ, ເຮົາຢາກໃຫ້ມັນເປັນພາສາລາວເລີຍ, ເຮົາກໍ ຫຼືວ່າຟອນເພັດສະລາດເລີຍ, ເຮົາກໍມາຕັ້ງນີ້ກໍໄດ້ເນາະ. ມາປ່ຽນນີ້ໃຫ້ເປັນເພັດສະລາດ, ໃຫ້ເປັນເພັດສະລາດໂອທີ. ພິມເຂົ້າໄປເລີຍເນາະ ພີເອັດ ຕິກນີ້ແລ້ວກະໂອເຄເນາະ. ໃນນີ້ຂ້ອຍຊິບໍ່ໂອເຄເດີ ຂ້ອຍວ່າຂ້ອຍຕັ້ງ ຂ້ອຍມັກແບບນີ້ເນາະ. ກະເປັນອັນວ່າວິດີໂອນີ້ສຸດສ່ຳນີ້ເນາະ.